ຕ່າງກັນ. ຮະ ຕ່າງກັນບໍ່? ເອີ ໝາກແຕງຄືກັນນີ້ບໍ່? ແມ່ນແຫຼະ. ຄືວ່າໝາກມັນຕ່າງກັນ. ບ້ານເຈົ້າບໍ່ມີບໍ່ແບບນີ້? ບໍ່ມີ ມີແຕ່ໝາກມັນສີນີ້ ສີຂຽວນີ້. ເອີ ອັນນີ້ໝາກແຕງອັນນັ້ນ ໝາກແຕງກວານະ ສີຂຽວໆນະ ຍາວໆແມ່ນບໍ່? ເອີ. ອັນນີ້ມັນມີໜ່ວຍຍາວແລ້ວກໍໜ່ວຍກົມເດ້. ໜ່ວຍແບບນີ້ບໍ່ມີເດ້ ໝາກແຕງຢູ່ເຮົາ ມີແຕ່ໜ່ວຍຍາວຢ່າງດຽວ. ອັນນີ້ມີແຕ່ຜ່າເຄິ່ງ ເອີ ກິນຄືແຕງໂມນີ້ແຫຼະ ກວາດແລ້ວກໍຕາກແດດໄວ້ ແລ້ວກໍລອງໄປຫວ່ານລອງເບິ່ງ ຄັນມັນອອກກໍແມ່ນວ່າໄດ້ຜົນ. ໂດຍ. ໂອ້ ທາງຊຸມພໍ່ເພິ່ນຍ່າງໝູເນາະ. ເປັນໃດ ໝູກ່ອນໂລດແມ່ນບໍ່? ເອີ ແບບເຂົາມາຫຼິ້ນມາມ່ວນເດ້. ເອີ ເຂົາມາຢູ່ຢູ່ນີ້ເດ້. ເອີ. ຈຶ່ງແຕງ. ໂອ້ ຂ້ອຍບໍ່ແປກໃຈແຫຼະພີ່ນ້ອງເນາະ ເປັນຫຍັງໝູນ້ອຍເຊໂປນຈັ່ງແພງ ໂຕ 4-5 ແສນເນາະ ໂຕສ່ຳແຂ້ງນ້ອງຊອນກໍບໍ່ໄດ້ ໝູນະ. ຫາເງິນໄດ້ 3 ແສນ ກໍບໍ່ຈັກເທື່ອແລ້ວ ໄປຂາຍກ້ວຍ ຮອດສາມສີ່ຄັນລົດແລ້ວ ເງິນດຽວນີ້ຫັ້ນ. ເອີ ມາຮອດໃສ. ພີ່ນ້ອງເນາະ ມາຫານ້ອງເພິ່ນຫຼາຍເທື່ອຫຼາຍທີ. ເອີຍເນາະ ນ້ອງເພິ່ນກໍເກັບຢູ່ພີ່ນ້ອງເນາະ ມີສ່ຳນີ້ ເພິ່ນມາແຕ່ວຽກເພິ່ນ. ຄ່ຳແລ້ວພີ່ນ້ອງເນາະ ໂທລະສັບບໍ່ເພິ່ງເລີ່ມບໍ່ເຫັນແດ່ ຕ້ອງໃຊ້ໄຟສາຍຫາສ່ອງກົບກ່ອນພີ່ນ້ອງເນາະ. ເອົາ ກັບມາຢ້ຽມມາຢາມນ້ອງຊາຍຄືເກົ່າພີ່ນ້ອງເນາະ ເປັນຮອບທີສາມ ເຂົ້າມາຫາທາງນ້ອງຊອນເພິ່ນເນາະ. ໂອ້ຍ ນ້ອງເພິ່ນກຳລັງຊິອາບນ້ຳເນາະ. ບ້ານຊ່ອງ ໃສເດ້ນ້ອງຊອນຢູ່ບໍ່ເນາະ? ອາບນ້ຳບໍ່? ມາເດີ ມາເດີ ໃຫ້ອາບນຳແດ່ນີ້. ນ້ຳມັນກໍຍັງແດງຢູ່ພີ່ນ້ອງເນາະ ເປີດໄວ້ແຕ່ດົນແລ້ວເດ້ ລາວຕາກຜ້າເພິ່ນກໍໄດ້ເນາະ. ໂອ້ ລາວເຮັດຄັກໃດເນາະ. ເອົ້າ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລ້ວກໍທາງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ເນາະ ກໍມາຮອດບ້ານຮອດຊ່ອງຂອງນ້ອງຊອນເປັນຮອບທີສາມແລ້ວພີ່ນ້ອງເນາະ. ບໍ່ເຫັນນ້ອງເພິ່ນ ນ້ອງເພິ່ນໄປວຽກເນາະ. ຕອນນີ້ນ້ອງເພິ່ນກຳລັງຊິອາບນ້ຳເນາະ. ຈະເຫັນໜ້າບ່າວເຜິ້ງຫຼືບໍ່ ມື້ກີ້ນີ້ກໍໄດ້. ນ້ອງຊອນ ໃຊ່ ປາດໂທ້ ມາແຕ່ໃສ? ເບິ່ງມັນນີ້ບໍ່ ໃກ້ໆນີ້ບໍ່? ໂອ້ ດູສົ່ງກັນເນາະ. ຫາກະຖອດອອກມື້ກີ້ນີ້. ຊິອາບນ້ຳບໍ່ນີ້? ໂອ້ ໃຜເຮັດໃຫ້ເຈົ້ານີ້ເນາະ? ຫຶ? ມັນເຫຼືອບໍ່ນ້ອງຊອນ ອັນນີ້? ອັນນີ້ແຫຼະນີ້. ເອີ ແມ່ນແຫຼະ ເອົາໄວ້ໂຕ່ງນ້ຳຍາມຝົນເນາະ. ອໍ ຄ່ຳມືດແລ້ວ ຫາກະມາແຕ່ສວນ. ເອົາ ສະບາຍດີປ້າລຸງຢູ່ຫະ? ສະບາຍດີປ້າລຸງ ເນາະ. ກຳລັງຊິອາບນ້ຳ ກິນເຂົ້າກິນນ້ຳແລ້ວບໍ່ເນາະ? ຍັງ ຍັງບໍ່ໄດ້ກິນເຂົ້າ. ອໍ ໄດ້ຊິຕິດໄມໄດ້ບາດນີ້. ເອົາ ຖືເອົາກໍໄດ້ ເອົາ ເນາະ. ເອີຍ ເນາະ ມື້ນີ້ອ້າຍເຂົາມາຫາເທື່ອທີສາມແລ້ວນີ້. ໂອ້ຍ ໂອ້ຍ ຂໍໂທດຂໍອະໄພນຳອ້າຍກັນບໍ່ໄດ້. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ຕ່າງຄົນຕ່າງມີໜ້າທີ່ຄືກັນເນາະ. ເຮົາກໍໄປອັນທາງບ້ານນ້ອງມາຍ ນ້ອງທາຍ. ໂດຍ. ນ້ອງຊາຍເຮົາກໍແສບຕາແລ້ວພີ່ນ້ອງເອີຍ ນີ້ໂຄມວ່າຊັ້ນ ແຈ້ງຂວາງໂລດ. ຄັນຊິປິດກໍບັດບໍ່ເຫັນ ພີ່ນ້ອງເນາະ. ເນາະ ເອົາ ເນາະ. ເອີ ລະຫວ່າງທີ່ອ້າຍບໍ່ຢູ່ນີ້ ນ້ອງໄປໃສ? ໄປສວນ ໄປສວນກ້ວຍສວນມັນເລີຍເນາະ. ສວນກ້ວຍໄດ້ເຂົ້າໄປຢູ່ບໍ່? ຍັງ. ສວນກ້ວຍຕັ້ງແຕ່ມື້ອອກມາຍັງບໍ່ໄດ້ເຂົ້າໄປເລີຍເນາະ. ເຂົ້າໄປຄືກັນ. ສອງເທື່ອແລ້ວ. ເຂົ້າໄປເອົາມາສອງເທື່ອ. ເອີ ສອງເທື່ອ. ໂດຍ ໂດຍເນາະ. ພໍດີອັນເອົາເມືອບ້ານກະບ່ອນຊິຮັບກ້ວຍໃຫ້ນ້ອງເພິ່ນກະຍາກພີ່ນ້ອງເນາະ ຫາຍາກເນາະ. ກະຖ້າວ່າມີບ່ອນຮັບແບບວ່າລາຄາ ຖ້າເກີດວ່າຈັກໂລໜຶ່ງຈັກ 4000 5000 ນີ້ຊິໃຫ້ເພິ່ນມາເອົາເອງຊີ້ນະ ກະຄືຊິດີຢູ່ພີ່ນ້ອງເນາະ. ແຕ່ວ່າເສັ້ນທາງມັນກະໄກແດ່. ໂດຍ. ຄືເພິ່ນຊື້ຈາກນີ້ນີ້ ເພິ່ນໄປຊື້ລົດ 10 ລໍ້ນີ້ພຸ້ນ ເພິ່ນຂາຍໄປທາງໄທພຸ້ນເດ້ພີ່ນ້ອງເນາະ. ເພິ່ນແກ່ເຂົ້າໄປທາງໄທພຸ້ນໃດເນາະ ເລີຍທາງບ້ານບ່າວເຜິ້ງໄປ ລົດເພິ່ນແກ່ຂຶ້ນໄປຈາກພີ້ ລົດແກ່ກ້ວຍຄັນໃຫຍ່ໆເດ້ນ້ອງຊອນ. ໂດຍ. ເພິ່ນແລກແກ່ໄປທາງນັ້ນພຸ້ນ. ໂດຍ. ໂອ້ ເຂົາໄດ້ກ້ວຍສວນນ້ອງຊອນນີ້ກໍ ໂອ້ຍ ເນາະ. ພໍແຮງແລ້ວ. ຂາຍດີກວ່າໝູ່ແຫຼະ. ບໍ່ຕ້ອງເມື່ອຍດອກ ຕ້ອງຫຍັງຂາຍແບບນີ້ກໍໄດ້ແລ້ວ ເຮັດແນວໃດ. ເນາະ ມັນກໍຢາກໃຫ້ເຈົ້າໄດ້ອັນ ມີລາຍໄດ້ເພີ່ມຂຶ້ນນີ້ແຫຼະເນາະ. ໂອ້. ໂອ້ ໂອ້ ຈຸກຈີບໍ່ນັ້ນ? ໂອ້ ຈຸກຈີໂຕໃຫຍ່ນີ້ມີໄດນີ້. ໄດ້ຫຍັງກິນເຂົ້າແລງນ້ອງຊາຍ? ບໍ່ຮູ້ລະ ຈັກກິນຫຍັງ. ອ້າວ ແລ້ວກັນ ອ້າຍມາ ອ້າຍກໍບໍ່ໄດ້ມີຫຍັງມາເລີຍ ຂຶ້ນແຕ່ດຳນາແລ້ວກໍແລ່ນມາເລີຍນີ້ກໍໄດ້. ຢ່າແລ້ວ ບໍ່ຕ້ອງມີຫຍັງກໍໄດ້ເນາະ ແຄ່ມາຫຼິ້ນມາມ່ວນຊື່ນີ້ເນາະ ມາຊ່ອຍຊ່ຳນີ້ກໍດີໃຈແລ້ວ. ເນາະ ບໍ່ຄິດຫຍັງຫຼາຍດອກ. ໂດຍ ທາງລຸງເພິ່ນມາ ເຂົ້າມາແຈ້ງຂ່າວດີເດ້ມື້ນີ້ກໍໄດ້. ໂດຍ ເປັນໄມ້ເຊີລາ 55 ແຜ່ນ. ໂດຍ ຊິເຮັດຝາບ້ານເຈົ້ານີ້. ໂດຍ ເນາະ ແລ້ວກໍທາງບ່າວບຸນກໍມີອີກເນາະ ໄມ້ເຊີລາ ເພາະມື້ອື່ນນີ້ໄມ້ເຊີລາ 55 ແຜ່ນນີ້ຊິມາສົ່ງກ່ອນ ງົບທາງລຸງຈັນເພິ່ນເນາະ. ໂດຍ ແລ້ວກໍຄ່າສ້າງບາດນີ້. ໂດຍ ຈັກຊິເທົ່າໃດຄ່າສ້າງນີ້ ຄືຊິບໍ່ແພງດອກພີ່ນ້ອງເນາະ ຕາມເບິ່ງນີ້ກໍໄດ້. ໂດຍ ເນາະ ເອົາ ກໍລຸ້ນໄປນຳກັນພີ່ນ້ອງເນາະ. ໂດຍ ເພື່ອມີຜູ້ໃຫຍ່ໃຈດີເພິ່ນຢາກຊ່ວຍທາງນ້ອງຊອນເພິ່ນ ເຮົາກໍຍິນດີທີ່ຈະເປັນສະພານບຸນໃຫ້ເດີພີ່ນ້ອງເນາະ. ໂດຍ ກໍຍ້ອນຄວາມຂະຫຍັນໝັ່ນພຽນນ້ອງເພິ່ນນັ້ນແຫຼະເນາະ. ໂດຍ ໄປ ອ້າຍມີອັນນັ້ນຢູ່ໄປ. ໂດຍ ເອົາໝາກແຕງໂມໄປ ໝາກມ່ວນແຕງໂມ ຂໍໂທດຂໍອະໄພ ໝາກແຕງ. ໂອ້ ປີ້ງຊ່າງນັ້ນ. ໂອ້ຍ ເອົາໂລດເດ້ພໍ່ເອີຍ. ເຮືອນນັ້ນໃຫ້ເດ້. ເຮືອນອັນໃດ? ເຮືອນເອື້ອຍຂ້ອຍນີ້ຢູ່ນີ້. ເພິ່ນໄປເຮັດຫຍັງຫັ້ນ? ເຂົາເຮັດຮີດເດ້. ອໍ ເພິ່ນຈ້ຳຮີດບໍ່? ເອີ ຮີດເພິ່ນ. ອຶບ ໃສ່ລະ ເອົ້າ. ໂອ້ ໝາກແຕງໂມໃຫຍ່ແທ້ ໃຈລະລາຍ. ໂດຍ ໂດຍ ບໍ່ເປັນຫຍັງ ໄປ ເອົາໄປປາດສູ່ທາງຕູ້ພໍ່ກິນ ບັດກິນເຂົ້າແລ້ວເດີ. ໂດຍ ກ້າມລາວເປັນມັດເປັນມັດຢູ່ພີ່ນ້ອງເນາະ. ບໍ່ດອກ. ເອົາໄປຊ້ອມມວຍຄືຊິຄັກ. ໂອ້ຍ ຕາຍແລ້ວຂ້ອຍ ຊ້ອມມວຍແມ່ນທຳມະດາ ເນາະ. ໃຊ່ວ່າເຈົ້າຢາກເຊາະ ເຈົ້າຢາກຊົກມວຍເຈົ້າວ່າ. ເວົ້າມ່ວນຊື່ໆ ໃຜຊິຊົກມວຍ. ຂະໜາດເຮັດວຽກຍັງບໍ່ລອດ ຊົກມວຍອີກ. ປາໂຕ ເຮັດວຽກກໍຖືວ່າສຸດຍອດແລ້ວເຈົ້ານະ. ເອີ ໃຫ້ມັນແລ້ວເສຍມັນຈົນຕົ້ນກ່ອນ ຊິຂາຍໄດ້ໄປຊົກມວຍ. ໃຫ້ແລ້ວເສຍຫຍ້າມັນຕົ້ນກ່ອນ ຄ່ອຍໄປຊ້ອມມວຍ ໃຄຢູ່ເນາະ. ເອີ ເອີ ເສຍມັນຕົ້ນຍັງບໍ່ແລ້ວ ຊິຊົກມວຍນຳເຂົາ. ໂອ້ຍ ເອີ ເນາະ ເວົ້ານົວຫົວມ່ວນພີ່ນ້ອງເອີຍ. ມື້ນີ້ກໍນອນມັນໂລດພີ່ນ້ອງ ຂຶ້ນມາແຕ່ໄຮ່ນາກໍປວດຫົວຊ້ຳ. ໂອ້ຍ ຫົວແຮງອີ່ຫຼີ. ເຂົ້າໄປບ້ານນ້ອງໄມ້ນ້ອງທາຍມື້ກີ້ນີ້ກໍໄດ້. ໂດຍ ອັບເດດບ້ານເພິ່ນພີ່ນ້ອງນະ. ທາງບ່າວຊຽງເພິ່ນກະໜ້າຈະມີງົບຢູ່ພີ່ນ້ອງເນາະ ເພິ່ນໜ້າຈະໄດ້ຊື້ຕີນເສົາເນາະ. ລຸ້ນກັນໄປເນາະ. ໂດຍ ທາງບ່າວເຜິ້ງຍັງບໍ່ມີຫຍັງໄດ້ສົມທົບບ້ານເພິ່ນພີ່ນ້ອງເນາະ ມີແຕ່ເທື່ອດຽວ ແຕ່ຮອບນັ້ນພຸ້ນເນາະ ແຕ່ຮອບທີ່ມີໄພຈິດເພິ່ນ ໄພຈິດນີ້ແຫຼະພີ່ນ້ອງເນາະ. ເພິ່ນໃຫ້ມອບເງິນ 1,500,000 ກີບໃຫ້ທາງນ້ອງເພິ່ນເນາະ. ໂດຍ ຖ້າເກີດເອົາໄວ້ສົມທົບປານນີ້ກະ ໂອ້ ກໍຕອນນັ້ນກະເພິ່ນຂາດເຂີນແຮງອີ່ຫຼີພີ່ນ້ອງເນາະ. ທາງພີ່ເພິ່ນກໍເລີຍມອງເຫັນ ເພິ່ນກໍເລີຍວ່າໃຫ້ຊົດຊ່ວຍນ້ອງເພິ່ນເນາະ. ເຮົາກະຊົດຊ່ວຍຕາມຜູ້ຫຼັກຜູ້ໃຫຍ່ເພິ່ນ ຈຸດປະສົງຂອງເພິ່ນພີ່ນ້ອງເນາະ. ໝາກແຕງຫຍັງບ້ານເຈົ້າເອີ້ນກີ້ນີ້? ໝາກແຕງໃໝ່. ແຕງໃໝ່. ເອີ ຖ້າວ່າ ໝາກແຕງນີ້ມັນຕ່າງກັນ. ເອີ ຖ້າວ່າເອົາໄປປູກໄດ້ບໍ່? ເອົາໄປປູກໃນບ້ານເຈົ້າບໍ່ໄດ້ມີປູກເດ້ນີ້. ຕ່າງກັນ. ຮະ ຕ່າງກັນບໍ່? ເອີ ໝາກແຕງຄືກັນນີ້ບໍ່? ແມ່ນແຫຼະ. ຄືວ່າໝາກມັນຕ່າງກັນ. ບ້ານເຈົ້າບໍ່ມີບໍ່ແບບນີ້? ບໍ່ມີ ມີແຕ່ໝາກມັນສີນີ້ ສີຂຽວນີ້. ເອີ ອັນນີ້ໝາກແຕງອັນນັ້ນ ໝາກແຕງກວານະ ສີຂຽວໆນະ ຍາວໆແມ່ນບໍ່? ເອີ ອັນນີ້ມັນມີໜ່ວຍຍາວແລ້ວກໍໜ່ວຍກົມເດ້. ໜ່ວຍແບບນີ້ບໍ່ມີເດ້ ໝາກແຕງຢູ່ເຮົາ. ມີແຕ່ໜ່ວຍຍາວຢ່າງດຽວ. ອັນນີ້ມີແຕ່ຜ່າເຄິ່ງ ເອີ ກິນຄືແຕງໂມນີ້ແຫຼະ. ໂດຍ ເອົາໃນມັນຕາກແດດໄວ້ກໍໄດ້ເນາະ. ໂດຍ ຕາກແດດໄວ້ ແລ້ວກໍໄປລອງຫວ່ານລອງເບິ່ງ. ເອີ ໂອ້ຍ ເຂົາວ່າບ້ານເຈົ້ານີ້ໄປໄດ້ບັກແຕງນີ້ມາຂາຍນີ້ ລູກນີ້ 20,000 ກີບ ລູກນີ້. ໂດຍ ສ່ຳຂາຍໄດ້ສ່ຳກ້ວຍເຈົ້າເຄືອໜຶ່ງພຸ້ນ. 20,000. ແມ່ນໆນີ້ ໂລ ໄປປູກແຖວນີ້ ຄັນມີ ໂລລະ 10,000. ເຮັດໂຮໄວ້ ປູກແຖວໄຮ່ເຈົ້ານີ້ ຢ້ານແຕ່ໝູປ່າໄປດຸດກິນນີ້ເນາະ. ໂອ້ ບໍ່ເຫຼືອດອກເນາະ. ເຂົາວ່າໄປນອນເຝົ້າ ໂອ້ຍ ຢູ່ໃກ້ບ້ານໃກ້ເມືອງຫຼາຍກະຢ້ານແດ່ແຫຼະເນາະນ້ອງເນາະ. ໂດຍ ວ່າບໍ່ຢ້ານກໍບໍ່ແມ່ນເດ້ເນາະ ເຮົາກໍຄົນຄືກັນ. ເອົາໄປ ເອົາໄປເກັບໄວ້. ໂອ້ ມັນໜ້າຊິສຸກແລ້ວນີ້ ກິນໄດ້ແລ້ວ. ສຸກແລ້ວເນາະ. ແມ່ນ ຖ້າກິນໂລດຕອນນັ້ນ ໃນມັນກໍກວາດ ແລ້ວກໍຕາກແດດໄວ້ ແລ້ວກໍລອງໄປຫວ່ານລອງເບິ່ງ ຄັນມັນອອກກໍ ແມ່ນວ່າໄດ້ຜົນ. ໂດຍ. ໂອ້ ທາງຊຸມພໍ່ເພິ່ນຍ່າງໝູເນາະ. ເປັນໃດ? ຫົວໝູທີ່ເພິ່ນເຂົ້າມາຫາ. ອັນ ຝົນຕົກຟ້າລົງແລ້ວບໍ່ມື້ນີ້ ຕັ້ງແຕ່ອ້າຍເມືອນີ້? ບໍ່ໄດ້ລົງນະ. ຝົນບໍ່ຮົ່ວແມ່ນບໍ່? ບໍ່ໄດ້ຮົ່ວ. ສະອາດຄັກອີ່ຫຼີນີ້ພີ່ນ້ອງເນາະ. ຫັ້ນ ອ້າຍວ່າຊິຊື້ນ້ຳຢາຖູພື້ນມາໃຫ້ ກະລືມຊ້ຳ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ມື້ອື່ນເນາະ ມີຕິເນາະ ນ້ຳຢາຖູພື້ນແຖວອັນນີ້ເນາະ. ໂດຍ. ມື້ອື່ນອ້າຍກະເມືອແລ້ວເດ້ນີ້. ໂດຍ. ອ້າວ ພໍດີແຫຼະ. ເນາະ ອ້າຍຊິພາເມືອກ່ອນເນາະ. ໂດຍ. ມີແນວໃດຟັງເບິ່ງກ່ອນພີ່ນ້ອງເນາະ. ສຽງນ້ຳລາວກະໂຈງໆ ນ້ຳລົ້ນເລີຍນ້ອງຊອນ ໄປພຸ້ນ. ໂອ້ຍ ລົ້ນ. ມືດແດ່ພີ່ນ້ອງເນາະ ໂທລະສັບບ່າວເຜິ້ງມືດໜ້ອຍໜຶ່ງແມ່ນບໍ່ໄດ້ໂລດ. ແລ້ວຜູ້ສຽດຜູ້ສາວມາເບິ່ງຫ້ອງແລ້ວບໍ່? ບໍ່ມີ. ພີ່ນ້ອງເນາະ ກໍໄດ້ວ່າຊວນຜູ້ສາວມາເບິ່ງຫ້ອງ. ຄະຖືກໃຈຜູ້ສາວກໍບໍ່ມີເງິນຊິແຕ່ງກໍຄືເກົ່າຫັ້ນແຫຼະ. ອ້າວ ກໍຊ່ອຍກັນຫາແຫຼະເນາະ ເຈົ້າຮັກຂ້ອຍ ຂ້ອຍກໍຮັກເຈົ້າ ກໍຊ່ອຍກັນຫາແຫຼະເຮີ້ຍ ຊິ. ຮູ້ຢູ່ ແຕ່ເປັນຮີດຂອງເພິ່ນ ເຮັດໄດ້. ເປັນຮີດເພິ່ນອີກເນາະ. ຄືກັບຊຸມເຈົ້າສະບາຍແຫຼະ ຫາກັນໄດ້. ແບບຕ່າງກັນ. ທາງບ້ານອ້າຍບັດວ່າມັກຮັກແພງກັນກໍໄປຫາເງິນຊ່ອຍກັນໄດ໋. ໂດຍ. ຖ້າວ່າພໍ່ແມ່ໃຜມີກໍແຕ່ງໄວ້ກໍແຕ່ງ. ໂດຍ. ເນາະ ຖ້າວ່າບໍ່ມີກໍຊ່ອຍກັນໄປຫາ. ໂດຍ. ໂອ້ ເຮົາຮັກກັນເດ້. ໂດຍ. ເຮົາຮັກຜູ້ດຽວເຮົາກໍແຕ່ງຜູ້ດຽວ. ໂດຍ. ຮັກ ຕ່າງຄົນຕ່າງຮັກກໍຫາຊ່ອຍກັນຈັ່ງຊີ້ໄດ໋ເນາະ. ໂດຍ. ເນາະ ຮີດທາງນີ້ນີ້ແມ່ນວ່າຈັບມືຖືແຂນ ແບບວ່າໄປກິນໄປຢູ່ນຳກັນແລ້ວແມ່ນເສຍເງິນໂລດ. ຍັງບໍ່ ທຳອິດນັ້ນຍັງເສຍກ່ອນໝູແຫຼະ. ໂຕມີເງິນມາແຕ່ໃສອີກ? ຕ້ອງເສຍໝູກ່ອນໂລດແມ່ນບໍ່? ແບບເຂົາມາຫຼິ້ນມາມ່ວນເດ້. ເຂົາມາຢູ່ຢູ່ນີ້ເດ້. ຈຶ່ງແຕ່ງ. ໂອ້ ຂ້ອຍບໍ່ແປກໃຈແຫຼະພີ່ນ້ອງເນາະ ເປັນຫຍັງໝູນ້ອຍເຊໂປນຈັ່ງແພງ ໂຕ 4-5 ແສນເນາະ ໂຕສ່ຳແຂ້ງນ້ອງຊອນກໍບໍ່ໄດ້ໝູນະ. ຫາເງິນໄດ້ 3 ແສນ ກໍບໍ່ຈັກເທື່ອແລ້ວໄປຂາຍກ້ວຍ ຮອດສາມສີ່ຄັນລົດແຫຼະ ເງິນດຽວນີ້ຫັ້ນ. ມາຮອດໃສ ເງິນກໍຫຼຸດລົງ. ເຂົາກໍຊື້ກ້ວຍນີ້ ແກ່ແຕ່ພຸ້ນນະເດ້ 100 ປາຍເທົ່ານັ້ນ. ທາງເຂົາຕັດນະ ພໍແຮງແລ້ວ ກະໂຕແກ່ໝົດ 100 ປາຍ 100 ປາຍຕະຫຼອດ ມັນກໍເມື່ອຍຄືກັນ. ແມ່ນແຫຼະເນາະ 100 ໄຫວຢູ່. ຖ້າວ່າແກ່ມາເທື່ອສີ່ຫ້າເທື່ອຍັງທຳມະດາເນາະ. ໂດຍ ທຳມະດາ. ເຮົາບັດເຂົ້າໄປຖ້ຽວໜຶ່ງກໍມັນເປືອງນ້ຳມັນ ແລ້ວກໍຢາກໃຫ້ມັນໄດ້ຫຼາຍໆເລີຍເນາະ. ໂດຍ ແນວນັ້ນ. ແມ່ນຄວາມນ້ອງລາວແຫຼະພີ່ນ້ອງເນາະ. ສອງຖ້ຽວກໍຄ່ຳເລີຍແຫຼະ. ເຫັນຄືມາມື້ນັ້ນນະ ຈັກໂມງຮອດເຮືອນ? ໄປແຕ່ 8-9 ໂມງບໍ່ ມື້ນັ້ນເນາະ. ເຂົ້າໄປກໍອອກມາກໍພໍດີທ່ຽງ ຈົນບ່າຍພີ່ນ້ອງເນາະ. 1 ໂມງເທົ່າໃດ? 1 ໂມງ 2 ໂມງ 2 ໂມງ ບ່າຍໂມງກວ່າ. ເກືອບ 2 ໂມງມື້ນັ້ນນະ ທ່ຽງກວ່າບ່າຍໂມງ. ໂອ້ຍ ຄ່ຳມາຢາກນອນແລ້ວບາດນີ້ພີ່ນ້ອງເນາະ. ໂດຍ ຂໍໂທດຂໍອະໄພ. ປົກກະຕິຈະນອນຈັກໂມງນ້ອງຊອນ? 10 ໂມງນອນ. 10 ໂມງຄືນນີ້ນອນ? 10 ໂມງ. ຕື່ນມາຍາມມື້ເຊົ້ານີ້ຈັກໂມງບັດ? ຕື່ນມາກໍປະມານ 4-5 ໂມງ ນາລິກາປຸກໃຫ້. 5 ໂມງນາລິກາປຸກ. ຕື່ນມາກໍໄປໃສບາດນີ້? ໄປຢູ່ພຸ້ນ. ນີ້ທາງຕູ້ພໍ່ ໄຟບໍ່ມີບໍ່ນະ? ບໍ່ມີ. ຫື? ບໍ່ມີ. ໄປກິນເຂົ້າ. ໄປ ຈະໄປກິນ ໄປ ຊິເຍືອງໄຟໃຫ້ໄປ. ໂດຍ ໄປກິນເຂົ້າກ່ອນ. ເອົາ ຈະເອົາໂລດ ອ້າຍເຮີ້ຍ ກິນມາກິນນີ້ ລະດອຍ. ເອົາ ກິນໂລດໄດ໋. ເອົາ ກິນໄດ໋. ໂອ້ຍ ພໍເຮົາກໍອອກນີ້ ຫື? ບໍ່ໄດ້ຕັດຫຍັງເລີຍ. ຕັດຫຍັງຢູ່ໃດ໋ ກິນໂລດໄດ໋ ພໍ່ ກິນໂລດໄດ໋. ເອົາ ເຈົ້າແຫຼະ ເຂົ້າມາກິນໂລດ. ບ່າວຈັນນະ ບ່າວບຸນເພິ່ນບໍ່ໄດ້ມາຮອບນີ້. ບ່າວຈັນນະ ຢູ່ໃນລົດພຸ້ນແຫຼະ. ເພິ່ນກິນຢູ່ບໍ່? ເອີ້ນເພິ່ນຢູ່ຫະ. ເນາະ ນ້ອງເພິ່ນກໍບໍ່ໄດ້ໄລ່ບໍ່ໄດ້ລືມນະພີ່ນ້ອງເນາະ. ມາແຕ່ລະເທື່ອຕ້ອງເອີ້ນກິນເຂົ້າໃຫ້ຄົບທຸກຄົນ. ເອົາເນາະ ຮັກແພງກັນໄວ້ເນາະ ດີກວ່າກຽດຊັງກັນ ຄົນເຮົາກໍໄດ້ເນາະ. ໂອ້ ສົມມຸດວ່າເພິ່ນມີໄຟ ກໍຊິກິນເຂົ້າເນາະ ແຕ່ລະມື້ ຖ້າວ່າເຮົາມີໄຟນີ້ ເບິ່ງຕຸກມືປິດກ່ອນ. ໂອ້ ບໍ່ເຫັນຫຍັງເລີຍເນາະ. ເອົາມາລະ ກິນເຂົ້າ. ເອີ ເພິ່ນມີໄຟຢູ່ຊອກ. ໂອ້ຍ ກິນໄດ້ໄໝນ້ອງ? ກິນໄດ້ໄໝ? ກິນ. ຊິເຍືອງໄຟໃຫ້. ໂອ້ ໝູນ້ອຍເນາະ ໂຕເທົ່າໃດນີ້ຮະ ສ່ຳນີ້? ໄດ້ ເຂົາຊື້ລ້ານໜຶ່ງພຸ້ນແຫຼະ. ໂອ້ ໂຕນ້ອຍໆໜຶ່ງ ຂອງທາງເຈົ້າມີແຕ່ຮີດກິນໝູ ເຂົາເຈົ້າກໍຂາຍໝູແພງແຫຼະ. ແນວນັ້ນແຫຼະ. ຖ້າວ່າຮີດເຈົ້າບໍ່ກິນໝູນີ້ ເຂົາເຈົ້າກໍຂາຍໝູບໍ່ແພງ. ເນາະ ບ້ານເຮົາເພິ່ນເປັນຈັ່ງຊັ້ນເດ້ພີ່ນ້ອງເນາະ. ບ້ານທາງບ້ານນ້ອງສອນນີ້ ເອະອະ ມີຫຍັງໜ້ອຍໜຶ່ງກໍມີແຕ່ໝູຕາຍໂລດເດ້ພີ່ນ້ອງເອີຍ. ນີ້ ມີເສຍໝູ ເຂົາໄປແບບໄອ້ນ້ອງກັນ ເລີຍເຂົາແບ່ງໃຫ້ມາກິນ. ເຂົາບອກວ່າ ໄປເມືອກິນແລ້ວ ເຮັດຮີດແລ້ວ ເພິ່ນວ່າ ເຮົາກິນແຕ່ເຂົ້າເດ້. ມາ FC ທຸກຄົນ ກິນເຂົ້າເດີ. ໂດຍ ໂດຍ ເອົາ ກັບປ້າລຸງ ກິນ ຫົວໝູ ເອົາ ເອົາ ກິນໂລດຈັນ. ແຊບຢູ່ບໍ່? ໃສ່ຖ້ວຍໃສ່ບ່ວງຊິແມ່ບາດນີ້ເນາະ. ເບິ່ງ ຊີມເບິ່ງນຳນ້ອງເພິ່ນກ່ອນພີ່ນ້ອງເນາະ. ເຂົ້າກິນ. ມັນຕົ້ມເບິດຫົວເລີຍພີ່ນ້ອງ ເບິດໂຕເລີຍ. ຕົ້ມແລ້ວ. ກິນຫຼາຍໆເຈົ້ານະ. ມື້ອື່ນນີ້ເຈົ້າຊິໄປໃສ? ໄປງານມັນຈົນແລ້ວ ຄັນບໍ່ໄດ້ວຽກ ຄັນໄດ້ວຽກ. ມື້ອື່ນນີ້ໜ້າຊິມີວຽກເດີ ມື້ອື່ນເດີ. ເພາະວ່າມື້ອື່ນນີ້ທາງເຮົານີ້ຊິເຂົ້າມາເອົາໄມ້ເຊື້ອລາໃຫ້ເຈົ້າ ແລ້ວກະຊິເຂົ້າບ້ານຕານາງ ຍັງຊິເຂົ້າບ້ານຕານາງຢູ່. ຊິເດີນທາງໄກພີ່ນ້ອງເນາະ ມື້ອື່ນ. ໄປຫຍັງຢູ່ພຸ້ນ? ໄປເບິ່ງແມ່ລູກເກົ້າ. ຄົນລູກເພິ່ນໄດ້ລູກເກົ້າຄົນຢູ່. ເປັນແນວໃດເຮືອນຊານບ້ານຊ່ອງເພິ່ນກະພີ່ນ້ອງເນາະ ຟ້າລົມຝົນຕົກຊ້ຳຊ່ວງນີ້ກະໄດ້. ທາງເຮົາເຂົ້າໄປຊ່ວຍເຫຼືອເບື້ອງຕົ້ນເພິ່ນແລ້ວພີ່ນ້ອງເນາະ ທາງຜູ້ໃຫຍ່ໃຈດີເພິ່ນສົມທົບທຶນມາໃຫ້. ເລີຍ ຂ້ອຍໄປນຳ ຂ້ອຍໄປຫຼິ້ນຢູ່ເຮືອນອ້າຍນ້ອງໄປ. ເຮືອນອ້າຍນ້ອງເຈົ້າກໍມີບໍ່ຢູ່ພຸ້ນ? ແລະຟັງເບິ່ງກ່ອນເນາະ ຖ້າວ່າແນວໃດວ່າງວຽກວ່າງງານຈາກທາງນີ້ກໍຊິຊວນເຈົ້າໄປນຳ. ຄັນວ່າທາງຜູ້ອ້າຍຢ້ານມາເດິກມາດື່ນຫັ້ນນະ. ໂດຍ. ບາງທີພວກອ້າຍກໍຊິໄດ້ແລ່ນຢູ່ເອົາໄມ້ແລ້ວ ແລ້ວກໍຊິແລ່ນເຂົ້າບ້ານຕານາງ ແລ້ວກໍຢ້ານໄດ້ອອກມາເລີຍຊີ້ນະເນາະ. ຟັງເບິ່ງກ່ອນ ຖ້າຖາມລຸງອີກເທື່ອໜຶ່ງກ່ອນເນາະ. ມັນຈັ່ງໄດ້ວຽກໄດ້ງານທັງສອງຝ່າຍເນາະ. ໂອ້ຍ ຢາກໄດ້ປ້າລຸງເພິ່ນວ່າ ໂອ້ຍ ໃຫ້ນ້ອງສອນມາດຳນາຊ່ອຍແດ່ເພິ່ນວ່າ. ນ້ອງເພິ່ນກໍວຽກຫຼາຍໂພດພີ່ນ້ອງເນາະ. ນ້ອງເພິ່ນນະຜູ້ດຽວເນາະ ເຮົາບັດຍັງມີຫຼາຍຄົນເດ້ພີ່ນ້ອງເນາະ. ນ້ອງຊາຍເຮົານີ້ເພິ່ນເຮັດງານແລ່ນປ່າກ້ວຍປ່າມັນ ປ່າກ້ວຍປ່າມັນເນາະ. ວ່າງແດ່ກໍໄປຕັດຫຍ້າໃຫ້ຫວຽດ ຮັບຈ້າງໃຫ້ຫວຽດ. ໂອ້ຍ ວ່າງນີ້ກໍແກ່ກ້ວຍຫວຽດ ແກ່ກ້ວຍໃຫ້ຫວຽດ. ໄດ້ຫ້າ ໄດ້ເທົ່າໃດ ສາມຖ້ຽວກໍໄດ້ 30 ໄດ້ເທົ່າໃດ ໄດ້ 120,000. ສາມຖ້ຽວ 120,000. ລົດເຂົາເອງ. ລົດຈັກນີ້ບໍ່? ນ້ຳມັນເພິ່ນເອງ. ໄປຫາຮັບຈ້າງຈັ່ງຊັ້ນກໍໄດ້ດອກເນາະ ສາມຖ້ຽວ 120,000. ອຸ້ຍ ສາມຖ້ຽວມັນຈັກຕາຍ ຈັກ 100 ໂລເລີຍ. ເຈົ້າອັນ ເທື່ອລະຈັກເຄືອເຈົ້າໃສ່? ແກ່ຫວຽດຕັງເດີ ວ່າ 15 ເຄືອພຸ້ນແຫຼະ. ເຮົາຮັບຈ້າງ ແກ່ໃຫ້ຫວຽດ 15 ເຄືອ ແກ່ເຮົາເອງນະ 12 ພີ່ນ້ອງເນາະ. ແກ່ເຮົາເອງ ເຄື່ອງເຮົາເອງ ເຮົາແກ່ແບບໃດກໍໄດ້. ເຄື່ອງເຂົາຊີ້. ແມ່ນນັ້ນແຫຼະເນາະ. ເຮົາຮັບຈ້າງ. 500 ເທົ່າໃດ 590 ແຫຼະ 95 ໂລ. ໝົດສາມຄັນ. ພີ່ນ້ອງເອີຍເນາະ. ເອົາ ເອົາ ກິນ ກິນ ເຫັນຮຸ່ງຢູ່ບໍ່? ແຕ່ເກົ່າເຈົ້າຂຶ້ນໄປກິນຢູ່ເທິງເຮືອນພຸ້ນບໍ່ນ້ອງ ຫຼືແນວໃດ? ຢູ່ ນັ້ນຈັ່ງເຫັນຮຸ່ງ. ເຈົ້າເອົາໄຟລົງມາບໍ່ ຫຼືແນວໃດ? ໄຟຕົວນັ້ນ ດຶງມາພີ້. ບາດເບິ່ງ ສົມມຸດປິດພີ່ນ້ອງ ບໍ່ເຫັນຫຍັງເລີຍ ມືດອຶຄືເນາະ. ໂອ້ຍ ບ້ານຊ່ອງເພິ່ນກໍຈັກໜ້ອຍເຂົາເຈົ້າກໍປິດໄຟແລ້ວນີ້ເນາະ. ບໍ່ຄືຢູ່ຝັ່ງໄທພີ່ນ້ອງເນາະ ເພິ່ນຊິເປີດໄຟໄວ້ ບ້ານເຮົາເພິ່ນກໍເປີດໄຟໄວ້ພີ່ນ້ອງເນາະ. ເມືອບ້ານມື້ກີ້ນີ້ ອ້າຍເອົາອັນກ້ວຍເມືອຝາກແມ່ໃຫຍ່ຂອງອ້າຍເນາະ ແມ່ຂອງພໍ່ອ້າຍນະ. ໂດຍ. ໂອ້ ລະຍິ້ມເປີຍໆ ແລ້ວ ໂອ້ ກ້ວຍງາມແທ້ລາວວ່າເນາະ ເຮັດຫວດ. ໂອ້ຍ ໂອ້ຍ ກ້ວຍນ້ອງຊາຍແມ່ເອີຍວ່າ ເອົາມາແຕ່ເຊໂປນພຸ້ນໃດ໋ນີ້ວ່າ ລາວກໍຍິ້ມ ລາວກໍໄດ້. ໂອ້ຍ ມື້ກ່ອນອ້າຍກໍລຳບາກ ລຳບາກແຮງຄືກັນມື້ກ່ອນນະ. ໂດຍ. ອ້າຍກໍສ່ຳວ່າບໍ່ລຳບາກດອກ ແຕ່ວ່າຢູ່ນຳແມ່ໃຫຍ່ນະ ແມ່ໃຫຍ່ລ້ຽງ. ໂດຍ. ພໍ່ກັບແມ່ໄປກຸງເທບ ໄປຫາເງິນສົ່ງມາໃຫ້ ພີ່ນ້ອງເນາະ. ອາຍຸ 3 ປີ 4 ປີ 5 ປີ ຢູ່ນຳແມ່ໃຫຍ່ເນາະ ແລ້ວກໍຢູ່ຈົນຮອດອາຍຸ 11 ປີພີ້ ຕັ້ງແຕ່ 3 ປີຈົນຮອດ 11 ແລ້ວກໍຢູ່ນຳກັນມາເລີຍ ແລ້ວກໍທາງບ່າວເຜິ້ງໄປກຸງເທບບາດນີ້ ພໍໄປກຸງເທບແລ້ວກໍເອົາຈົນໄດ້ລູກໄດ້ເມຍນີ້ແຫຼະ ຈຶ່ງອອກມາຢູ່ນຳມັນລູກນຳເມຍເນາະ. ໂດຍ. ຄິດຮອດທາງແມ່ໃຫຍ່ຢູ່ພີ່ນ້ອງເນາະ. ເວລາເຮົາເມືອຫາເພິ່ນຍາມໃດນີ້ ເຮົາຊິຄືເດັກນ້ອຍຕະຫຼອດນະພີ່ນ້ອງເນາະ. ເຮົາຊິມັກໄປຫຍອກເພິ່ນເນາະ ກໍເປັນແບບວ່າ ຄືເຮົາແບບ ຄືເຮົາເປັນເດັກນ້ອຍສະເໝີຫັ້ນນະ ສຳລັບສາຍຕາເພິ່ນ ໄປເຫັນແລ້ວກໍຊິຍິ້ມ ແລ້ວກໍຊິກອດພີ່ນ້ອງເນາະ ທາງແມ່ໃຫຍ່ກໍໄດ້. ດຽວນີ້ເພິ່ນກໍຢູ່ກັບຫຼານກັບນ້ອງຊາຍ ນ້ອງຊາຍບ່າວເຜິ້ງເນາະ. ນ້ອງຊາຍບ່າວເຜິ້ງກໍອາຍຸ 22 ປີແລ້ວເດ້ ປີນີ້ກໍໄດ້ ຍັງເປັນອ້າຍບ່າວສອນອີກ ແຕ່ວ່າໂຕນ້ອຍ ຈ່ອຍ ຮັກສູງ ນ້ອງບ່າວເຜິ້ງນະ ນ້ອງສອນ. ຈັກປີແລ້ວອາຍຸລະ? 22 ປີແລ້ວ. ອ້າຍກໍ 26 ແລ້ວ 25 26 26 ແລ້ວນີ້. ບ່າວເຜິ້ງກໍໄດ້ພີ່ນ້ອງເນາະ. ໂອ້ ໄວອີ່ຫຼີພີ່ນ້ອງ. ຕອນຍັງນ້ອຍນີ້ຢາກໃຫ້ອາຍຸສູງໆ ໄວໆ ພີ່ນ້ອງເນາະ. ພໍໃຫຍ່ຂຶ້ນມາບາດ ໂອ້ຍ ອາຍຸເຮົາຄືໄປໄວແທ້ ໜ້າຕາແກ່ເບິດແລ້ວພີ່ນ້ອງເອີຍວ່າ. ຄືແບ້. ຄືແບ້ນີ້ນ້ອງສອນວ່າ. ມັນຊິເປັນຈັ່ງຊັ້ນໃດເນາະ ຄົນເຮົາ. ໃຜຊິມັກຈົນເນາະ. ນີ້ສະໄໝນີ້ເຂົາບໍ່ໄດ້ເລືອກງາມ. ພໍໃຫ້ເຂົາມີແລ້ວກໍພໍ. ໂອ້ ແກະກິນຊິໜ້ອຍເນາະ. ໝູນ້ອຍພີ່ນ້ອງເນາະ. ເອົາບໍ່ໄວ້ຕູ້ພໍ່ເພິ່ນບໍ່? ຕູ້ພໍ່ເພິ່ນກິນແລ້ວບໍ່? ກິນແລ້ວນະ ລາວໄປຢູ່ພຸ້ນ. ກິນຢູ່ພຸ້ນ ເພິ່ນມາເພິ່ນກໍຍ່າງອັນນີ້ມາໃຫ້. ເພິ່ນບໍ່ໄດ້ຍາກເດ້ທາງຕູ້ພໍ່ເພິ່ນເນາະ. ເບິ່ງເພິ່ນຄືຊິບໍ່ໄດ້ກິນເຫຼົ້າຫຼາຍມື້ເລີຍແຫຼະ. ຖ້າກິນເຫຼົ້າ ໂອ້ຍ ອາການມັນຊິຕ່າງນີ້ພີ່ນ້ອງເນາະ. ໂອ້ຍ ຂ້ອຍກິນເຂົ້າໄດ້ຫຼາຍຄືເຈົ້ານີ້ ບໍ່ເກີນອາທິດໜຶ່ງ ຂ້ອຍອ້ວນໂລດ. ຂ້ອຍກິນເຂົ້າຫຼາຍຢູ່ພີ່ນ້ອງເນາະ. ໂອ້ຍ ກິນເປັນບາງມື້. ກິນເຂົ້າຫຼາຍນີ້ ແຮງມັນຜອມລົງ ຄັນເຮັດວຽກ. ມັນເລົ່າແລ້ວ ເນາະ ອາໄສກຳລັງຫຼາຍ ພະລັງງານເຮົາມັນເບິດ. ຄືວ່າເພິ່ງນີ້ກິນນີ້ ຕົ້ນໂຕບໍ່ອອກພີ່ນ້ອງ ອອກແຕ່ພຸງ ສວດໂລໂລອອກ ນີ້ຄືຄົນທ້ອງນີ້ແຫຼະເນາະ. ເອົ້າ ເວົ້າກັນຫຼາຍ ຍ້າຍກັນຫ່າງ ຊັ້ນກະຄ່ຳມືດ ແນມຊິບໍ່ເຫັນທາງພີ່ນ້ອງເນາະ ຫາບ່ອນພັກບ່ອນເຊົາກ່ອນເນາະ. ມື້ອື່ນອ້າຍຊິມາຫາໃໝ່ເດີ ນ້ອງຊາຍເດີ. ໂດຍ. ໄປກິນເຂົ້າກິນນ້ຳ ອາບນ້ຳ ແລ້ວກະນອນພັກຜ່ອນຢ່ອນກາຍເນາະ ນອນຂາຂຶ້ນຫ້າງ ຜິວປາກວອດວອດໃສ່ຜູ້ສາວຂ້າງທາງພຸ້ນເນາະ. ຍຸງບໍ່ກິນເຈົ້າບໍ່ນີ້? ຍຸງມັນບໍ່ກັດບໍ່? ຢາຍຸງເບິ່ງໝົດແລ້ວ. ສູດຢາກັນຍຸງເອົາແມ່ນບໍ່? ກາງຄືນມັນບໍ່ຮ້ອນບໍ່ນ້ອງ? ເຈົ້າເປີດປິດປະຕູໄວ້ນີ້. ບໍ່ໄດ້ຮ້ອນ ບໍ່ໃສ່ຜ້າຍາງ. ໃສ່ຜ້າຍາງມັນຮ້ອນ. ນອນບໍ່ໄຫວ. ໄດ້ແລ້ວໂຕ ນີ້ເນາະ ອີ່ມລະ. ພໍແລ້ວ ເຮົາໄປຊັ້ນ. ໄດ້ໄມ້ອ້າຍນະ ເອົາ ເດີ ນີ້ຊິພາເບິ່ງຮູບຮອຍເນາະ. ອັນນີ້ເປັນນ້ອງຊອນ ໃສ່ເສື້ອຂຽວໆນີ້ ນ້ອຍເນາະ. ໃສ່ລະ ກອງເຂົ້າເພິ່ນຢູ່ຝັ່ງໃດລະບາດນີ້? ໂຕ ເນາະ. ໄປ ນ້ອງຊາຍ ອ້າຍເມືອກ່ອນເດີເນາະ. ເອົາ ສະບາຍດີປ້າລຸງ. ສະບາຍດີປ້າລຸງ. ໂດຍ ທີ່ທຸກຄົນສະບາຍດີ. ໂດຍເນາະ ພົບພໍ້ກັນມື້ອື່ນກໍແລ້ວກັນພີ່ນ້ອງເນາະ. ມື້ນີ້ເຮົາກໍຟ້າວແດ່ເນາະ. ເອົາ ໂຊກດີນ້ອງຊາຍ. ໂດຍ. ພໍ້ກັນມື້ອື່ນເດີ. ໂດຍ ຂ້ອຍກໍຊິອາບນ້ຳອາບທ່າ. ໂດຍ ໂດຍ. ເອົາ ພໍດີແຫຼະ ມືດຄຶ້ມ ອັນຜູ້ສາວບໍ່ເຫັນດອກ. ອັນນີ້ເປັນຜູ້ສາວບໍ່ ນັ່ງຈອບຢູ່ຂ້າງຮົ້ວນັ້ນ ລະວັງເດີ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ເອົາເປັນວ່າສະບາຍດີເຈົ້າ.